ລຸກຂຶ້ນບໍ່ຕູ້? ໂດຍ. ຄືໃຜລະ ໃຜລະນີ້? ໃຜລະ? ໃຜນີ້? ບໍ່ ອັນແມ່ຊ່າງແມ່ແຊນ. ຮະ? ແມ່ເພັດ. ແມ່ເພັດ. ເອີ ດີໃຈພີ່ນ້ອງເອີຍເນາະ. ດີໃຈ. ໄປ ເຂົ້າໄປໃນກ່ອນໄປ. ພາທາງແມ່ເພິ່ນມາຢ້ຽມມື້ນີ້. ຄືມາຈ່ອຍແທ້ລະ? ຈ່ອຍແລ້ວເຮັດວຽກ. ເຮັດວຽກຫຍັງ? ແຕ່ກີ້ບໍ່ເປັນຈັ່ງຊີ້. ເອົາ ພີ່ນ້ອງເອີຍເນາະ ພໍ້ກັນຢູ່ຖະໜົນຫົນທາງເດີພີ່ນ້ອງເດີ. ຕອນນີ້ກໍເປັນເວລາ 9 ໂມງພີ່ນ້ອງເອີຍເນາະ 9 ໂມງ ຖືວ່າມາຮອດພີ້ເຊົ້າເນາະ ເຊົ້າກວ່າທີ່ອັນຜ່ານມາພີ່ນ້ອງເອີຍ. ພໍດີເດີນທາງຂຶ້ນມາບ້ານພໍ່ຕູ້ໂຈຍເດີ ມື້ນີ້ເດີເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບໍ່ແສນບ້ານເຮົາເດີພີ່ນ້ອງເດີ. ພໍດີພາທາງແມ່ເພັດເນາະ ມາຫາລຸງໂຈຍ ນ້ອງສາຍຝົນມື້ນີ້ພີ່ນ້ອງເອີຍເນາະ. ທາງແມ່ທີ່ວ່າໄດ້ເຮັດໄດ້ສ້າງເຮືອນສ້າງຊານໃຫ້ລຸງໂຈຍ ນ້ອງສາຍຝົນນັ້ນແຫຼະພີ່ນ້ອງເອີຍເນາະ. ພາເພິ່ນມາຢ້ຽມມາຢາມຕົວຈິງມື້ນີ້ພີ່ນ້ອງເອີຍ. ເອົາ ເບິ່ງບັນຍາກາດນຳກັນເດີພີ່ນ້ອງເດີເນາະ. ຕອນນີ້ກໍເດີນທາງໃກ້ຈະຮອດແລ້ວ ຍັງອີກປະມານ 2 ຫຼັກເນາະ ກໍຮອດໝ່ອງພັກໝ່ອງເຊົາເພິ່ນແລ້ວພີ່ນ້ອງເອີຍເນາະ. ຖ້າເບິ່ງທາງລຸງໂຈຍເພິ່ນຊິດີໃຈສ່ຳໃດພີ່ນ້ອງເອີຍເນາະ. ພາຜູ້ທີ່ວ່າ ມີພະຄຸນເນາະ. ມີພະຄຸນ ທີ່ວ່າໄດ້ເຮັດ ຜູ້ເຮັດຜູ້ສ້າງໃຫ້ເຮືອນຊານລານແປ້ນເພິ່ນນັ້ນແຫຼະພີ່ນ້ອງເອີຍ. ພາເພິ່ນມາຫາຕົວຈິງເລີຍມື້ນີ້ເນາະ. ໄປພີ່ນ້ອງເອີຍ ໄປເບິ່ງໝູ່ຊົນນຳກັນ. ມື້ນີ້ກໍມານຳກັນຫ້າຄົນ. ມາເດີ. ບ່າວເຜີຍ ບ່າວສາລີ ບ່າວຄຳ ບ່າວຈິດ ພີ່ນ້ອງເອີຍ. ໄປ ໃກ້ຊິຮອດແລ້ວ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍເດີນທາງກັນມາຮອດແລ້ວພີ່ນ້ອງເອີຍ. ທາງແມ່ເພິ່ນກຳລັງມາ. ໂຕ ສະບາຍດີບໍ່ຕູ້? ສະບາຍດີເນາະ ສາຍຝົນ. ສະບາຍດີເດີເນາະ. ໂຕ ພໍ່ໝາກໂມບໍ່ນີ້? ໂດຍ. ເປັນໝາກແລ້ວນີ້ເນາະ. ໝາກໂມແຕ່ບໍ່ແສນມາແຕ່ກີ້ພຸ້ນບໍ່ນີ້? ວ່າກຳລັງເປັນໝາກບໍ່ ອະໄລກະ ຄືແຕ່ດົນແຫຼະ. ໂອ້ ກິນຈັງເລີຍ. ອັນນີ້ອອກໃໝ່ບໍ່? ອອກໃໝ່ ອອກໃໝ່ບໍ່? ໂອ້ ຄັກອີ່ຫຼີເນາະ. ດົນເຕີບເດ້ ເດືອນເຕີບໄປໄດ໋. ມາແລ້ວ. ພີ່ນ້ອງເອີຍ ໂອ້ ແປນຄັກເນາະ. ແປນເຕີດບາດນີ້ເນາະ. ເຮືອນກໍງາມຄືເກົ່າພີ່ນ້ອງເອີຍ. ຕ້ອງຄືເກົ່າ. ເຮັດຫຍັງລະບາດນີ້? ຮະ? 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 ມີໄຟບໍ່? ວ່າແລ້ວເຄີຍ. ອະໄລໄປ ເຂົາວ່າຮອດແລ້ວ ຮອດໄດ້ ຮອດແລ້ວ ຮອດໄດ້ ຮອດໄດ້ບໍ່? ໄຟນະ. ມອດແລ້ວ. ຖອຍ ດຽວກໍບໍ່ແສນຖອຍອອກກ່ອນ. ໄດ້ບໍ່? ຄອນກຸ້ມຢູ່ບໍ່ເສຍນີ້? ຮະ? ຄອນກຸ້ມຢູ່. ວ່າແລ້ວກໍ ບໍ່ ຂ້ອຍຫົດແລ້ວມື້ເຊົ້ານີ້ ຫົດແລ້ວແຕ່ເຊົ້າ ເນາະ. ມີລົດເມືອເດ້ ເວົ້າເນາະ. ຮະ? ໄປໄປນະ. ບໍ່ເປັນຫຍັງ ນີ້ແຫຼະ ນີ້ແຫຼະ. ບໍ່ເປັນຫຍັງລະວະເນາະ. ບໍ່ເປັນຫຍັງ. ມາພີ້ແຫຼະເນາະ ທາງແມ່ມາແລ້ວ. ອໍ ພີ່ນ້ອງເອີຍ ໄດ້ບໍ່? ໄດ້ບໍ່? ປິດບໍ່? ປິດໄດ້ບໍ່? ປິດບໍ່ ຈິດ? ປິດບໍ່? ໃສ? ຈຸແລ້ວ ຈຸແລ້ວ. ໂອ້ ເຈົ້າລົງກ່ອນ ມັນຈັ່ງຊິເບົາ. ໂອ້ ມັນຈຸ ມັນຊິຈຸແຫຼະ. ມັນ ເຈົ້າລົງກັນ ຂຶ້ນ ຂຶ້ນ ຂຶ້ນສຽງໆ ເອົາໄດ້ຢູ່ ເຂົ້າສຽງໄດ້ຢູ່ ບໍ່ ເຮົາຕ້ອງເຂົ້າສຽງໆ ວ່າຊີ້ເນາະ. ເຂົ້າສຽງຊິໄດ້ຢູ່ ເດີນໜ້າເຮີ້ຍ ຮະ ໄດ້ສະດຽງມາຈອດ ເຂົ້າສຽງເອົາ ຈອດ ເອົາ ພີ່ນ້ອງເອີຍ ໂອ້ ໂດຍ ສະບາຍດີເດີແມ່ເດີ ໂດຍ ໂດຍ ເປັນຈັ່ງໃດ ສະບາຍດີພໍ່ຕູ້ ຄືຂ້ອຍຢູ່ບໍ່? ໂດຍ ລຸກຂຶ້ນພໍ່ຕູ້ ໂດຍ ຄືໃຜ ໃຜອັນນີ້ ໃຜລະ ແມ່ນໃຜນີ້? ຮະ ອັນແມ່ ແມ່ຊ່າງແມ່ແຊນ ຮະ ແມ່ເພັດ ແມ່ເພັດ ເພິ່ນດີໃຈພີ່ນ້ອງເອີຍເນາະ ດີໃຈ ໄປ ເຂົ້າໄປໃນກ່ອນໄປ ຈະພຸດລົດໄປຊະ ມັນຊິຖອຍໄປຊະ ເຂົ້າໄປໃນກ່ອນ ໂອ້ ປູກບັກແຕງໂມໂຕນີ້ນະ ບັກໂມອອກເອງ ຢາກແລດແດ່ເນາະ ພີ່ ປະຕູ ເອົາມາພີ້ບໍ່? ມາຮົ່ມພີ້ ມາຮົ່ມພີ້ ເອົາລົງມາຮົ່ມພີ້ ໄປຮົ່ມພຸ້ນ ໄວ້ຮົ່ມ ໄວ້ຮົ່ມພຸ້ນ ມາຮອດເນາະ ໄກບໍ່ແມ່? ໄກບໍ່ແມ່? ໂອ້ ຫົນທາງເຂົ້າມານີ້ມັນຢາກອັນນັ້ນນະ ມັນມີຂີ້ຫີນຫຼາຍ ຂີ້ຫີນ ຕ້ອງໄດ້ຄ່ອຍມາ ຄ່ອຍມາເອົາ ເຮົາຊິໄປ ຄືລົດເຖົ້າແສນເລີຍ ເຫັນບໍ່? ລົດເພິ່ນຕີນສູງແມ່ນບໍ່ລະ? ໄປວັກໆ ຕິແມ່ ນຳບາດນີ້ບໍ່ຮັບສາຍ ເອົາ ໂອ້ ແມ່ນບໍ່ແມ່? ບໍ່ມີສັນຍານແມ່ ຈະວ່າບໍ່ມີສັນຍານຈັງຫວະ ແລ້ວແມ່ກໍເລີຍວ່າ ໂອ້ ຈື່ຢູ່ດອກ ເຮືອນຫຼັງສີຟ້າ ເຮືອນຫຼັງສີຟ້າ ຈື່ຢູ່ວ່າພວກເດັກນ້ອຍນັ້ນ ພໍ່ມີສຽງຕະຫຼອດ ບໍ່? ມີສຽງຕະຫຼອດບໍ່? ເຮືອນຫຼັງສີຟ້າ ໄປມານັ່ງພີ້ກ່ອນເນາະ ຍັງຢູ່ຮົ່ມກ່ອນ ຈັ່ງໃດຈຶ່ງໄປເລືອກເບິ່ງ ຮົ່ມແລ້ວ ແຖວນີ້ຈະຮົ່ມແດ່ ອ່ະ ເຮືອນຄົວພາກັນມາ ອັນ ຫຸງເຂົ້າຫຸງຕົ້ມຢູ່ນີ້ຫວາ? ຮະ ໄປພຸ້ນ ໂດຍ ຄືບໍ່ໄປເຮັດຢູ່ໃນພຸ້ນ? ຢູ່ໃນກໍມີ ນີ້ບໍ່? ເປັນຄົວບໍ່? ເປັນຈັ່ງໃດ? ຮະ ໄປຫາຢູ່ຫາກິນຈັ່ງໃດ? ນີ້ແຫຼະ ພາທາງແມ່ເພິ່ນມາຢ້ຽມມື້ນີ້ ຄືມາຈ່ອຍແທ້ລະ? ຈ່ອຍແລ້ວ ເຮັດວຽກ ເຮັດວຽກຫຍັງ? ແຕ່ກີ້ບໍ່ເປັນຈັ່ງຊີ້ ເປັນຫຍັງຄືຈ່ອຍແທ້? ສຳພາດເດ້ນີ້ ຄືຈ່ອຍແທ້ ໄປຫາໄປເຮັດອີ່ຫຍັງກິນ? ນີ້ແຫຼະ ທາງບ່າວແຊນ ພີ່ນ້ອງເອີຍເນາະ ທີ່ວ່າແຕ່ກ່ອນກະເຄີຍວ່າແມ່ເພັດ ແມ່ເພັດ ແລ້ວມື້ນີ້ເພິ່ນມາຢ້ຽມມາຢາມ ມາຮອດມາເຖິງຕົວຈິງເລີຍ ພີ່ນ້ອງເອີຍ ຄັນແມ່ບໍ່ຮັກບໍ່ຫຍັງບໍ່ມາຫາ ໂທລະສັບຄືບໍ່ເຫັນລະ? ຕົກນ້ຳ ເຮັດຕົກນ້ຳແລ້ວກະ ນ້ຳບໍ່? ຕົກນ້ຳແລ້ວກໍຕາຍໄປແປກໆເລີຍ ເຂົາເຮັດຊັອດຕາຍເລີຍ ເຂົາໃຫ້ເງິນ ເຂົາໃຫ້ເງິນ 4 ແສນ ປະເລີຍ ປະເລີຍ ກໍເປັນ ໂທລະສັບຕົກນ້ຳ ໂດຍ ບໍ່ໄດ້ເອົາໄປຂາຍຕິ? ບໍ່ ໄປການແລ້ວກໍມັນເຮັດຕົກນ້ຳ ມັນເພ ໃຊ້ໄດ້ຢູ່ບໍ່? ໃຊ້ໄດ້ ໃຊ້ໄດ້ຢູ່ບໍ່ດຽວນີ້? ກໍມັນໜ່ວຍເກົ່າຢູ່ໃສ? ໜ່ວຍໂທລະສັບນະ ໜ່ວຍໂທລະສັບເດ້ ບັດນີ້ຄືບໍ່ເຫັນ? ກໍປະເລີຍ ປະເລີຍ ຕົກນ້ຳແລ້ວໄປເລີຍ ບໍ່ ໄປແປງ ໄປແປງແລ້ວໄປຊັອດ ໄປນັ້ນມາຜູ້ ອັນຜູ້ແປງ ຜູ້ແປງບໍ່ເປັນ ແລ້ວມັນຊັອດ ປະເລີຍ ທາງດ້ານເຂົາເຈົ້າຮັບຜິດຊອບບັດນີ້ ໄອ້ໝໍນີ້ ປະເລີຍ ໂອ້ ຄືຈ່ອຍແທ້ ໃສ່ ຈ່ອຍແທ້ຈ່ອຍວ່າເນາະ ຕອນປຸກເຮືອນຫັ້ນບໍ່ໄດ້ຈ່ອຍປານນີ້ເນາະ ໂດຍ ບໍ່ໄດ້ໂທຫາດົນລະ ໄປເຮັດງານຢູ່ວຽງຈັນໄດ້ຈັກມື້ຕອນນັ້ນ? 14 ມື້ 14 ມື້ ໂອ້ ໄດ້ເງິນຫຼາຍ ໄດ້ 14 ມື້ ໄດ້ເງິນຫຼາຍຢູ່ຕິ 50 ພັນ ໄດ້ 50 ພັນ ໄດ້ເງິນ 2 ລ້ານ ໄດ້ຫຍັງຄືມາໄດ້ໜ້ອຍແທ້ ໄດ້ໄປ 14 ມື້ ເອົາ ຢືມເງິນເຂົາໄປ ໂອ້ ມາແລ້ວກໍເອົາມາເສຍຄ່າ ໂດຍ ຢືມເຂົາ ເງິນຢືມເຂົາໄປໝົດລ້ານໜຶ່ງ ໂອ້ ເຂົາຢືມເຂົາບໍ່ໃຫ້ ເຈົ້າໂທຫາແມ່ຢູ່ ແມ່ບໍ່ໄດ້ຮັບສາຍ ແມ່ກໍເລີຍວ່າ ເອົາ ໃຫ້ປ່ອຍເຈົ້າໄປທຳງານກ່ອນ ແມ່ນບໍ່ລະ? ໂດຍ ຊິເປັນແນວໃດ ຊິຖ້າຟັງເບິ່ງ ແມ່ກໍວ່າຈັ່ງຊີ້ແຫຼະ ແມ່ນບໍ່ລະເນາະ? ໂດຍ ແຕ່ວ່າໃຫ້ທຳມາຫາກິນໄປລອງເບິ່ງສາກ່ອນຫັ້ນນະ ແມ່ນບໍ່? ໂດຍ ຊິເປັນແນວໃດ ພໍ່ບອກ ຊິວ່າ ໃຫ້ລູກເປັນຄົນ ກໍວ່າ ລູກເອີຍ ເພິ່ນເຮັດດີ ເພິ່ນເຮັດ ນີ້ຫຍັງຄືຈ່ອຍທັງພໍ່ທັງລູກ ເປັນແນວໃດ? ພໍ່ນີ້ ເຂົ້າກໍມີໃຫ້ກິນຢູ່ ສຸຂະພາບກໍແຂງແຮງ. ຈ່ອຍພໍ່ນີ້ເດີ ພໍ່ຊິບອກເປັນແຈ້ງ. ເອີ ຊິບອກແຈ້ງ ພຽງຫຍ້າພຽງຫຍັງກໍພໍ ແລ້ວກໍຫາຢູ່ຫາກິນກໍພໍ. ອ້າວ ຄູ່ມື້ຄູ່ເວັນພໍ່ຫັ້ນໄປ. ເຈົ້າໄປເຮັດໄປຊອກອີ່ຫຍັງ? ເອົາໄປຫາການກິນແຫຼະ. ໄປກໍໃຊ້ລູກມັນກໍໄປຫາເງິນໃຊ້ມັນ. ເພິ່ນກໍໄປຫາ ເພິ່ນກໍໄປຂອງເພິ່ນ. ຕ່າງຄົນຕ່າງໄປ. ພໍ່ໄປຫາຢູ່ຫາກິນບໍ່ໄດ້ຢູ່ຄູ່ຄືນ. ຍ່າງໄປຫາເຊກັບມາຢູ່ພຸ້ນ. ຂ້າເຫັນຮຸ່ງນີ້ ຫ້ວຍ ບໍ່ທຳມະດາເນາະ. ຂ້າເຫັນຮຸ່ງນີ້ໄປເລີຍ. ຫາກິນຊ່ອຍພໍ່ຢູ່ບໍ່? ເອີ ຊ່ອຍກັນຫັ້ນແຫຼະເນາະ ຊ່ອຍກັນຫາຢູ່ຫາກິນ. ມີຫຍັງກໍຊວນພໍ່ຫັ້ນແຫຼະ ກະເພິ່ນກໍອາໄສເຈົ້າຫັ້ນແຫຼະ. ຄືທາງພໍ່ກໍ ເດີລູກເດີ. ຄືພໍ່ກໍ ຄົນດຽວໄດ້ຊິເບິ່ງພໍ່ນະ ແມ່ນບໍ່ລະ? ກໍອາໄສແຫຼະ. ທາງນັ້ນຄືມາມ່ວນແທ້. ໃສ່ມົງກຸດບໍ່? ໃສ່ມົງກຸດ. ໃສ່ມົງກຸດ. ເຈົ້າໄດ້ສາເຫດອັນໄປຫາປູຫາປາແຕ່ລະມື້. ໂດຍ. ຫາຢູ່ຫາກິນຕາມທຳມະຊາດເຮົາແຫຼະເນາະ. ໂດຍ ໂດຍ. ກໍດີແລ້ວແຫຼະ. ມອງບໍ່ແຊນກໍກິນມູນ ຫຼືກິນຍາມອງກິນມູນແລ້ວ. ມອງ. ບ່າວແສນໂທມາບອກ ຄິດວ່າໃຜຊິມາຫາບໍ່ຕຸ? ຮະ? ເອີ ຄືແລ້ວມັນເຫັນບ່າວແສນວ່າແມ່ຊິມາ ໂອ້ຍ ຈະທຸກແລ້ວ. ເພາະວ່າບ່າວແສນບອກວ່າຜູ້ໃຫຍ່ຊິມາຫາເດີ ຍັງບໍ່ໄດ້ບອກໄອ້ເພັດວ່າໄອ້ເພັດນີ້ນະ. ດີໃຈແຮງເລີຍ ກວ່າເຫັນແມ່ອີກ. ໂອ້ຍ. ແຕ່ແມ່ກໍວ່າແມ່ນນະ ວ່າພໍ່ນີ້ວ່າຂໍໂທດນຳ ພໍ່ຕາຍແລ້ວ ໄດ້ຢູ່ນຳບຸນສາທຸ. ຄັນຂ້ອຍບໍ່ອີ່ຕົນເຈົ້າ ໂດຍ ບໍ່ຮັກບໍ່ແພງ ຂ້ອຍກໍບໍ່ເຮັດໃຫ້ເຈົ້າ. ສາທຸແມ່ເອີຍ. ຄັນເຮັດຫັ້ນແລ້ວ ໂດຍ ກໍຫາກິນໄປຕາມທຳມະຊາດຫັ້ນແຫຼະ. ໂດຍ ໂດຍ. ຄັນບໍ່ມີເຂົ້າແລ້ວກໍ ໂດຍ ໃຫ້ເພິ່ນໂທຫາເພິ່ນນີ້. ໂດຍ. ຂ້ອຍກໍໃຫ້ເຈົ້າກິນໄດ້ຢູ່ ອັນເຂົ້າອັນນ້ຳຫັ້ນນະ. ໂດຍ ໂດຍ. ແກເບິ່ງແຍງກັນໄປແມ່ນບໍ່ລະ? ໂດຍ ກໍແຕ່ວ່າເຈົ້າກໍຕ້ອງຫາລ້ຽງຊີບໄປນຳ ໂດຍ ແມ່ນບໍ່ລະເນາະ? ໂດຍ ຊິມາຖ້າວ່າ ໂອ້ ບໍ່ມີເຂົ້າກິນ ເຮົາກໍຕ້ອງຫາໄປແຕ່ລະມື້ເນາະ ຫາໄປນຳ ໄປນຳ. ໂດຍ ແມ່ນຕິ? ໂດຍ. ໃນກໍລະນີທີ່ວ່າບໍ່ທ່ວງບໍ່ທັນຊີ້ນະ. ແມ່ນ ແມ່ນ. ພໍ່ກໍຫາເທົ່ານັ້ນແຫຼະ ຢູ່ມື້ຄືວັນນີ້ ລູກວ່າຊັ້ນວ່າ ຄືວ່າຂະໜາດຂະຕາລູກ ອັນຊິບອກແຈ້ງໆໃນຕົງນີ້. ແຍກວ່າເດ້ ຫາເງິນຫາຄຳມາແລ້ວໃຫ້ພໍ່ໂຮມໄວ້. ໄປແລ້ວ. ນີ້ຄືຄວາມຄິດຂອງພໍ່ ແບບນັ້ນນະ ໄດ້ເງິນໄດ້ຄຳມາແລ້ວ ພໍ່ຢາກເກັບໄວ້ໃຫ້ ເອົາໄວ້ໃຊ້ຍາມຈຳເປັນ. ມັນໄດ້ ໄປ ແມ່ນຢູ່. ຂ້ອຍຊິອະທິບາຍເຈົ້າຟັງເດີ. ໂອ້ ເຂົາຍັງໜຸ່ມຍັງນ້ອຍ. ນັ້ນແຫຼະ ກໍຮູ້ຈັກ ແລ້ວເຂົາໄດ້ເງິນມາ ເຂົາກໍບໍ່ໃຫ້ເຈົ້າ ເບິດ ກໍບໍ່ຈົ່ມນຳໄດ໋. ເຈົ້າຢ່າໄປຈົ່ມໃຫ້ລູກຫຼາຍ. ໂອເຄ ຂ້ອຍກໍບໍ່ແມ່ນວ່າຊິຕິຜູ້ນີ້ແລ້ວກໍຕິ ແພງເຈົ້າ ລູກກໍສະໄລມັນແພງແບບອັນນີ້ ໂອ້ຍ ນະ ແມ່ນລູກເນາະ. ໂດຍ ລູກຫຼານຜູ້ດຽວນີ້ແຫຼະ ລູກຜູ້ດຽວບໍ່ແຮງ ຜູ້ດຽວນີ້ແຫຼະ. ຢູ່ນຳກັນກໍໃຫ້ຖືກຕ້ອງປອງດອງກັນ. ນັ້ນແຫຼະ ເຈົ້າເຂົ້າໃຈຕິ? ຖືກແລ້ວ. ບໍ່ແມ່ນວ່າມີເຂົ້າເປົາໜຶ່ງ ກູຊິແບ່ງໃຫ້ມຶງເຄິ່ງໜຶ່ງເດີ ເອົາໄວ້ໃຫ້ມຶງເຄິ່ງໜຶ່ງ. ມັນກໍບໍ່ແມ່ນພໍ່ກັບລູກ ເຈົ້າເຂົ້າໃຈຕິ? ໂດຍ ໂດຍ. ມີຫຍັງກິນນຳກັນ. ເຂົາວ່າແຊນແບບມາຊີ້ນະ ກໍເພິ່ນກິນຜູ້ດຽວ. ແຕ່ຖ້າຂ້ອຍໄດ້ເງິນມານະ ຂ້ອຍຊື້ເຂົ້າໃຫ້ ເຈົ້າແບ່ງໃຫ້ລູກເຄິ່ງໜຶ່ງ ເຈົ້າເອົາໄວ້ເຄິ່ງໜຶ່ງ ຄັນລູກເບິດແລ້ວກໍບໍ່ຕ້ອງມາກິນນຳ ມັນເປັນໄປບໍ່ໄດ້ ເຮັດແບບນັ້ນນະ ພໍ່ກັບລູກ. ມັນບໍ່ແບ່ງ ເບິ່ງແຍງກັນຫັ້ນແຫຼະເນາະ. ມັນເອົາ ມັນແມ່ນພໍ່ແລ້ວແບກ ມັນເອົາແລ້ວ ຂອງ ບ່າວແສນ ລູກອາໄສພໍ່ ພໍ່ອາໄສລູກແຫຼະເນາະ ອາໄສກັນ ເບິ່ງກັນ. ກິນນຳກັນ ພໍ່ກັບລູກ ແມ່ນບໍ່ລະ? ມັນເອົາແລ້ວ ມັນແມ່ນວ່າພໍ່ແບ່ງນະ. ມັນຈະເປັນຄອບຄົວ. ທີ່ຈິງແລ້ວກໍບໍ່ຈຳເປັນຕ້ອງແບ່ງ ຄືກິນນຳກັນເລີຍ ແບ່ງງ່າຍກິນນຳກັນຊີ້ນະ ມັນຈະຖືກ. ວ່າເພິ່ນເຮັດເຮືອນເຮັດຊານໃຫ້ລູກເອີຍ ພໍ່ຄິດຈັ່ງໃດ ເພິ່ນໄດ້ກັບເຈົ້າຫັ້ນແຫຼະ ໄດ້ເຮືອນໄດ້ຊານ. ຊຸມື້ນີ້ນະ ກິນເຂົ້າໂຮມພານຳກັນຢູ່ບໍ່? ໂດຍ. ແຍກກັນຢູ່ເດ້ເນາະ. ພໍ່ກໍຫ້ອງ ລູກຫ້ອງບໍ່ໄດ້ເດ້. ເຮົາບໍ່ຢາກໄດ້ຍິນວ່າ ໄດ້ໄຂ່ເຕະໜຶ່ງ ອ້າວ ກູຊິນັບປັນມຶງ ມຶງກິນເບິດແລ້ວກໍແລ້ວ ບໍ່ຕ້ອງມາກິນຂອງກູ ແນວນັ້ນມັນກໍບໍ່ຖືກ ພໍ່ກັບລູກ ແມ່ນບໍ່ລະ? ໃຫ້ຮັກແພງກັນ. ໂດຍ. ກິນນຳກັນນັ້ນແຫຼະ. ເຂົ້າໃຈ. ອັນນີ້ກໍເງິນຊິໃຊ້ ອັນນີ້ກໍຍັງບໍ່ໄດ້ຊ້ຳ ເງິນສົດນີ້ ເອົາຄູ່ລ້ານໜຶ່ງຍັງບໍ່ພໍ ລ້ານເຈັດ. ເອົາໃສ່ອັນນັ້ນບໍ່? ເຂົາໃສ່ ເອີ້ນຫຍັງ ເຊບຫຍັງ ເຊບຕິຄັດບໍ່? ເຊບຕິຄັດ ເຊບຕິຄັດ. ເພິ່ນມາໃສ່ໃຫ້. ໂອ້. ເພິ່ນໃຫ້ເຮົາຈ່າຍແບບໃດນະ? ເຂົາຈະແຕ່ເລື່ອນ ບັດນີ້ພໍແລ້ວ ບໍ່ມີເງິນ ບໍ່ໄດ້ເລີຍ ໄດ້ຈຳຕົວແສງຫັ້ນນະ ເອົາເງິນເຂົາ 600,000 ຈຳໄວ້ແລ້ວ ເພິ່ນໃສ່ໃຫ້. ຂ້ອຍບໍ່ເຂົ້າໃຈລາວເວົ້າ. ໂຕແສງຫັ້ນເດ້ ແສງອັນນັ້ນນະ. ແບບວ່າເພິ່ນ ເອົາລົງມາໃຫ້ແລ້ວ ເຮົາຄ່ອຍຜ່ອນເອົາຫັ້ນບໍ່? ເດືອນລະແສນ. ເດືອນລະແສນ. ອໍ ເດືອນລະແສນ. ຈ່າຍເດືອນລະແສນ. ລາວເວົ້າອີ່ຫຍັງ? ອະທິບາຍຂ້ອຍຟັງເບິ່ງເດີ ລາວຂ້ອຍບໍ່ເຂົ້າໃຈ. ຄື ເພິ່ນມາຕິດຕັ້ງ ເພິ່ນມາຕິດຕັ້ງເຊບຕິຄັດ ແລ້ວຕັດໄຟ ຈ່າຍ 600,000. ມີເງິນຈ່າຍບາດນີ້. ລະເພິ່ນໃຫ້ເຈົ້າຈ່າຍ 600,000. ໂດຍ. ລະເຈົ້າຫັ້ນ ເຮົາຈະໂຮມໄວ້ຊິບໍ່ ມາເກັບເງິນເຈົ້າບໍ່ໄດ້ຈ່າຍ ມາເກັບເງິນເຈົ້າກໍບໍ່ໄດ້ຈ່າຍ ລະໂຮມກັນ ບັດນີ້ມັນລວມເປັນ 600,000 ແລ້ວ. ແຕ່ວ່າລວມທັງໝົດນັ້ນລ້ານເຈັດ. ລ້ານເຈັດ. ລ້ານເຈັດ. ແຕ່ລະເດືອນນະ ເດືອນລະແສນ. ເຈົ້າຈ່າຍໄປເທົ່າໃດຊະ? ເຈົ້າຈ່າຍໄປ ຈ່າຍໄປເທົ່າໃດ? ດຽວນີ້ຫາກະ 600,000 700,000. ອໍ 700,000. ແຕ່ວ່າເຮົາຈ່າຍເບິດນີ້ໄດ້ບໍ່ພໍ່ຕູ້? ເງິນຂ້ອຍ 200,000 ຈ່າຍ. ເຈົ້າຈ່າຍໃຫ້ 200,000. ອັນນີ້ເອົາເງິນບັງ 200,000. ບໍ່ແລ້ວກໍຄືໂຕຕັດໄຟນະ ເພິ່ນມາຕິດຕັ້ງໃຫ້ເຮົາ ແລ້ວເພິ່ນຊິເກັບເປັນເດືອນເປັນເດືອນ. ເດືອນລະແສນເພິ່ນເກັບເອົາ. ບາດນີ້ຍັງເຫຼືອເທົ່າໃດ? ແຕ່ວ່າລ້ານເຈັດຊີ້ນະ. ຍັງອີກລ້ານໜຶ່ງບາດ. ຍັງລ້ານໜຶ່ງ. ອໍ ຍັງລ້ານ ຈ່າຍໄປແລ້ວ 700,000. 700,000 ຍັງໄດ້ລ້ານໜຶ່ງ. ບໍ່ແລ້ວກໍ ຍັງລ້ານໜຶ່ງນີ້ ຂ້ອຍບໍ່ໃຫ້ເຈົ້າໄປຈ່າຍເດ້ ຂ້ອຍຊິໃຫ້ລູກຊາຍຂ້ອຍນີ້ໄປຈ່າຍ. ເຈົ້ານາຍເອົາໃຫ້ເຈົ້າ ແລ້ວເຈົ້າຊິບໍ່ຈ່າຍ. ມີແຕ່ຮອດມື້ເພິ່ນມາເກັບນະ ພໍ່ຕູ້ໂທຫາບ່າວແສນ ໂທຫາເພິ່ນນີ້ ໃຫ້ເພິ່ນມາຈ່າຍໃຫ້ ແລະໃຫ້ເພິ່ນ ສົມມຸດວ່າສົ່ງ QR ມາໃຫ້ບ່າວແສນກໍໄດ້ ເພາະວ່າບາງເທື່ອຈັງຫວະເພິ່ນມາເກັບນະ ເຮົາກໍບໍ່ໄດ້ຂຶ້ນມາເດ້ຊະ. ແມ່ນ. ແລະໃຫ້ເພິ່ນນະຕິດຕໍ່ຫາບ່າວແສນແດ່ ບໍ່ໄດ້ເຂົ້າໄປ ແລ້ວຄົນເກັບ ເຮົາກໍຈຶ່ງໂອນໃຫ້ກັນໄດ້. ເຈົ້າໂທມາວ່າ ໂອ້ ເພິ່ນມາເກັບເງິນເດີບ່າວແສນ ບ່າວແສນນີ້ມາ. ບັດນີ້ແຫຼະ ມື້ຕໍ່ໄປແລ້ວ ຫຼັງຈາກທີ່ວ່າໂອນແລ້ວ ບ່າວແສນກໍຊິມາ ຈະຊິຂຶ້ນມາບັດນີ້ ຂຶ້ນມາເອົາໃບຍັງ ເອົາໃບຂ້າງແນ່ໄດ້ເດີ ມີໃບຍັງຢູ່ຂ້າງແນ່. ເຈົ້າພັດວ່າຍັງບໍ່ທັນໄດ້ຈ່າຍ ຍັງໃດກໍບໍ່ໄດ້ຈ່າຍ ມັນແບບວ່າມັນບໍ່ແລ້ວເປັນຈັກເທື່ອຫັ້ນນະ. ເອົາຈັ່ງຊັ້ນເນາະ. ໂດຍ ໂດຍ. ກໍຊິວ່າຫັ້ນ ວ່າຂ້ອຍບໍ່ຢາກໃຫ້ເຈົ້າເປັນໜີ້ກອງໄວ້ ເຂົ້າໃຈຕິ? ຄັນເພິ່ນມາເກັບເອົາແລ້ວ ເຈົ້າຕິດ ເພາະວ່າໂຕນີ້ນະ ສ່ວນຫຼາຍນະ ເພິ່ນແທບຢາກສູ່ບ້ານຫັ້ນນະແມ່ ເພິ່ນຈະຕິດຕັ້ງໃຫ້ໂລດຊີ້ນະ ບໍ່ມີເງິນເພິ່ນກໍຕິດໃຫ້ຊີ້ນະ ແຕ່ລະເຮືອນຫັ້ນນະ ອັນໂຕໄຟເພິ່ນນັ້ນອີ່ຫຼີ. ເຂົາວ່າຄັນເຈົ້າບໍ່ໃສ່ ຄູ່ຫຼັງເຮືອນ ຄູ່ຫຼັງເຮືອນ ເພິ່ນຊິໃສ່ໃຫ້ອີ່ຫຼີ. ເພື່ອໄຟຟ້າຊັອດມາແລ້ວກໍມັນ ບໍ່ມີເພິ່ນກໍໃສ່ໃຫ້ ບໍ່ມີເງິນຈັກກີບກໍໃສ່ໃຫ້ ໃສ່ໃຫ້ ໂອ້ ລາວໄດ້ ແລ້ວເອົາເງິນນຳຫຼັງຊີ້ນະແມ່ ອັນວ່າໄຟນີ້ນະ ທຸກເຮືອນ. ໂອ້ ເປັນແນວນີ້ເນາະ. ເວລາເຂົາເຈົ້າໃສ່ແລ້ວ ບັດນີ້ເຂົາເຈົ້າມາກວດເບິ່ງຄືນໄດ້ແຕ່ ເພິ່ນກໍຊິມາກວດ ແຕ່ລະປີ ໃຊ້ງານໄດ້ບໍ່ ໃຊ້ງານບໍ່ໄດ້ ເຂົາກໍປ່ຽນໃຫ້ເລີຍ ປ່ຽນໃຫ້ເລີຍ. ໂອ້ ເຂົ້າໃຈລະ ເລີ່ມແລກລະເວົ້າ ແມ່ກໍບໍ່ເຂົ້າໃຈນະ ບັດນີ້ເຂົ້າໃຈລະ ຊັ້ນເປັນອີ່ຫຍັງຈະໄປຕິດໜີ້ເພິ່ນໄວ້ ຢາກເຂົ້າໃຈນະ. ວ່າ ວ່າແລ້ວກໍຄັນຄືວ່າແນວອື່ນກໍບໍ່ໄດ້ເອົານະ ລາວຊິບໍ່ເອົາເບິ່ງຄືແລ້ວ ແຕ່ວ່າເລືອກໄດ້ນີ້. ພໍໄດ້ເງິນແລ້ວພໍໃຫ້ໄດ້ ພໍບໍ່ໄດ້ໄດ້ ບໍ່ໄຫວ ເລື່ອງວ່າພໍຊິຈ່າຍບໍ່ຈ່າຍ ຢາກໃຫ້ເພິ່ນແລ້ວ. ເອົາຕາມນັ້ນ ຂ້ອຍຊິເອົາເງິນນີ້ໄວ້ນຳລູກແສນນີ້. ໂດຍ ໂດຍ. ແລ້ວເພິ່ນມາເອົາ ແລ້ວໃຫ້ເຈົ້າໂທຫາ ຈຳໄດ້ຢູ່ທີ່ເວົ້າແລ້ວຕະກີ້ນະ. ໂດຍ. ວ່າແມ່ເພິ່ນມາຊິມີຫຍັງຕ້ອນຮັບເພິ່ນ. ມີຫຍັງ? ເພິ່ນ ຍັງຫາຫຍັງບໍ່ໄດ້. ມີຫຍັງຕ້ອນຮັບ? ຂ້ອຍມາຊິມາເອົາຫຍັງນຳເຈົ້າເດ້ນີ້. ຄືວ່າງົວເປັນໂຕ ຈຳໄດ້. ແມ່ນ້ອຍກໍເປັນແລ້ວ. ຂ້ອຍຊິມານອນຫ້ອງເຈົ້າເດ້ບາດນີ້ ໃຫ້ເຈົ້າກັບລູກ ໃຫ້ເຈົ້າຫັ້ນໄປນອນຫ້ອງສາຍຝົນນຳກັນ ແລ້ວຂ້ອຍຊິນອນຫ້ອງເຈົ້າບາດນີ້. ຊິຢູ່ນຳຈັກເດືອນໜຶ່ງນະ? ໂອ້ຍ ໄດ້ຢູ່ບໍ່? ຊິຢູ່ ເດີນ ຊິໄປຫາປາເນາະ. ປີ ປີແຫ່ງດີ ປີແຫ່ງດີ. ຕື່ນຂຶ້ນມາເຈົ້າຊິໜຶ້ງເຂົ້າຂ້ອຍກິນບໍ່? ໂດຍ. ຫາຢູ່ຫາປາກິນ. ເຈົ້າກໍສະບາຍດີຢູ່ຕິ? ໂດຍ. ຄືຈ່ອຍແທ້. ຈ່ອຍ ພໍ ວ່າຕະກີ້ບໍ່ຈ່ອຍເນາະ ຕອນເຈົ້າເຮັດເຮືອນຫັ້ນເນາະ. ແມ່ນ ຊ່ວງນັ້ນຄືວ່າແລ້ວ ແມ່ນກໍຄືໄດ້ຢູ່ໄດ້ກິນຕະຫຼອດເດ້ ເພາະສະນັ້ນເຂົ້າມາກໍຢູ່ໄດ້ກິນ ກໍຖືວ່າແບບທ່ວງທັນນະ ວ່າແລ້ວກັນເນາະ. ອັນນີ້ພາກັນຢູ່ໄປ. ບໍ່ຢາກໄດ້ເມຍນຳໃຜ? ບໍ່ຢາກໄດ້ເມຍນຳໝູ່ບໍ່? ແລ້ວ ແລ້ວ. ຮະ ມີຜູ້ສາວມາມັກຢູ່ບໍ່? ບໍ່ມີ. ບ້ານລາວຜູ້ສາວ ຄັນມີ ຄັນເປັນຄົນຮູ້ຜູ້ດີ ຜູ້ສາວກໍມາມັກເຮົາ ແມ່ນບໍ່ລະ? ຄັນເຮົາເຮັດແນວບໍ່ດີ ຜູ້ໃດກໍບໍ່ຢາກມາເວ ແມ່ນບໍ່ລະ? ເຈົ້າເຂົ້າໃຈແນວນັ້ນ. ແມ່ນແຫຼະ. ຄັນມີຄົນມັກຄົນຫຍັງ ກໍບອກມາ ແມ່ກໍຊິແຕ່ງໃຫ້ ແມ່ຊິແຕ່ງໃຫ້. ກໍໄດ້ເປັນຄົນຮູ້ຜູ້ດີເນາະ ແມ່ນບໍ່ລະ? ຄັນເຈົ້າໄປເຮັດແນວບໍ່ດີ ເຂົາກໍບໍ່ຢາກມາແວ່ເຈົ້າ ບໍ່ວ່າແຕ່ຜູ້ໃດເດ້ ແມ່ນບໍ່? ບອກ ນີ້ແຫຼະ ພໍ່ບອກ ຄົນເຮົານີ້ມັກແນວດີ ໃຊ່ ບໍ່ວ່າແຕ່ຜູ້ໃດເດ້ ແມ່ນບໍ່? ເນາະ ແນວດີເຂົາກໍຈຶ່ງມາແວ່ໄດ້ ຜູ້ຍິງກໍໄດ້ ແມ່ນບໍ່? ບໍ່ແມ່ນວ່າເຂົາເຫັນເຮືອນງາມແລ້ວ ໂອ້ ຊິມາມັກສາຍຝົນຄົນນັ້ນ ມັນບໍ່ແມ່ນໃດ ເຈົ້າຕ້ອງທຳຄວາມດີໃນໂຕຂອງເຈົ້າໃຫ້ເຂົາເຫັນເດີຫຼ້າເດີ ວ່າເຈົ້າເຮັດຫຍັງແຕ່ລະມື້ ແມ່ນບໍ່ແຫຼະ? ດູແລພໍ່ ຄັນຜູ້ຍິງເຫັນເຈົ້າວ່າ ໂອ້ ພໍ່ກໍບໍ່ດູແລແນວນັ້ນແນວນີ້ ເຂົາກໍບໍ່ຢາກມາເດ້ລູກເອີຍ ແມ່ນບໍ່? ເຂົາຢ້ານເຈົ້າຫັ້ນນະລ້ຽງເຂົາບໍ່ໄດ້ ເຈົ້າເຂົ້າໃຈຕິ? ຄັນເຈົ້າດູແລພໍ່ເຈົ້າໄດ້ ເຂົາກໍວ່າ ໂອ້ ໝໍນີ້ດີເນາະ ແມ່ນບໍ່? ຄືຊິລ້ຽງເຮົາໄດ້ ແມ່ນບໍ່ລະ? ເຈົ້າວ່າບໍ່ເນາະ? ເຂົາກໍຈຶ່ງມາ ເຂົ້າໃຈຕິ? ຝາກຊີວິດໄວ້ໄດ້ຊີ້ນະເນາະ. ເປັນຕາຝາກຊີວິດໄວ້ໄດ້ ເຂົາກໍຈຶ່ງມາຢູ່ນຳເຈົ້າ ເຈົ້າເຂົ້າໃຈຕິ? ບາງຄົນເຂົາບໍ່ໄດ້ກ່ຽວເດ້ ເຈົ້າມີເຮືອນຫຼັງງາມ ແມ່ນບໍ່? ເຂົາເບິ່ງພຶດຕິກຳຂອງເຈົ້າວ່າເຈົ້າເຮັດຈັ່ງໃດແຕ່ລະມື້ນະ ມັນເປັນຈັ່ງຊັ້ນລູກເອີຍ ເດີ ທຳຄວາມດີ ຍິນບໍ່? ຄັນທຳຄວາມດີນີ້ແມ່ສະໜັບສະໜູນ ເຈົ້າເຂົ້າໃຈຕິ? ເປັນຫຍັງແມ່ຈຶ່ງບໍ່ຢາກຮັບໂທລະສັບເຈົ້າ ເຈົ້າເຂົ້າໃຈຕິບໍ່? ແມ່ບໍ່ຮັບໂທລະສັບເຈົ້າຈັກເດືອນ ເກືອບ 5-6 ເດືອນເດ້ ແມ່ບໍ່ຮັບໂທລະສັບເພິ່ນ. ແມ່ນເພິ່ນຊິໂທມາ ຫຼືວ່າຫຍັງ ແມ່ກໍບໍ່ຮັບ ແມ່ຕັ້ງປ່ອຍຊື່ໆ ວ່າເພິ່ນຊິເຮັດແນວໃດຫັ້ນນະ. ພໍ່ບອກ ປ່ອຍໄປ ແຕ່ວ່າແມ່ກໍບໍ່ລືມເດ້ ຄັນວ່າແມ່ຊັງແມ່ບໍ່ມາຫາເດ້ ແມ່ຍັງເປັນຫ່ວງພວກເຈົ້າຢູ່ເດ້ ກໍຊິມາເບິ່ງມາອັນນັ້ນນີ້ນະ ແມ່ນບໍ່? ເອົາ ວ່າສາຍຝົນເດ້ ໃຫ້ທຳຄວາມດີເດີລູກເດີ ແຕ່ນີ້ຕໍ່ໄປປ່ຽນແປງ ແມ່ນບໍ່? ທາງແມ່ເພິ່ນກໍມາແຕ່ເລິກແຕ່ໄກເນາະ ໂອ້ ກວ່າຊິມາຮອດພີ້ບໍ່ໄດ້ທຳມະດາເດ້ນ້ອງເອີຍ. ຂ້າມທະວີບມາ ເຈົ້າວ່າຈັກທະວີບ? ໂດຍ 16 ຊົ່ວໂມງ ຂ້ອຍນັ່ງເຄື່ອງບິນ ແຕ່ອາເມລິກາມາຮອດຍີ່ປຸ່ນ 16 ຊົ່ວໂມງ ແຕ່ຍີ່ປຸ່ນມາຫາປະເທດໄທ ເຈົ້າວ່າຈັກຊົ່ວໂມງ? 8 ຊົ່ວໂມງອີກ. ພໍ່ກໍຈົນຄິດວ່າ ມາລາວອີກບາດນີ້ ມາລາວອີກ. ລູກເປັນ ເຫັນໜ້າເຫັນຕາເພິ່ນ ຄັນຊັ້ນຂ້ອຍບໍ່ໄດ້ມາເດ້ ຄັນຂ້ອຍບໍ່ຮັກບໍ່ແພງພວກເຈົ້ານີ້ ໂອ້ຍ ຂ້ອຍໄປທ່ຽວພຸ້ນເລີຍ ໄປກຸງເທບ ໄປອັນນັ້ນຂ້ອຍພຸ້ນເລີຍ ແມ່ນບໍ່? ວາສະໜາເນາະ ໃຈຈັ່ງຊັ້ນລູກເອີຍ. ເອົາຕາມນັ້ນແຫຼະ ຈັ່ງໃດກໍບໍ່ປະບໍ່ຖິ້ມກັນຄືເກົ່າຫັ້ນແຫຼະ ເຂົາກໍຊິພະຍາຍາມອັນນັ້ນ ກໍໃຫ້ພວກເຈົ້າກໍຊ່ອຍພວກເຈົ້າໄປນຳ ຄືຂ້ອຍວ່າຫັ້ນແຫຼະເດີ. ໂອ້ຍ ເອົາ ຕາມນັ້ນແຫຼະເນາະ. ມີຫຍັງກະເອົາໃຫ້ລາວຄືວ່າຫັ້ນແຫຼະ. ໂດຍ ໂດຍ ແລ້ວກໍຊິເອົາເງິນປະໄວ້ນຳລູກແສນເດີ. ໂດຍ ຄັນເຈົ້າມີ ຄັນເຂົາມາຈັ່ງໃດລະເຈົ້າກະອັນນັ້ນ ໂທບອກເດີ ນ້ອງສາຍຝົນກໍຄືວ່າໂທລະສັບ ແປວ່າລ້ານກີບແມ່ນບໍ່? ພໍ່ຕູ້ໂທບອກເດີ ລາວເຈົ້າວ່າລ້ານກີບບໍ່? ຍັງລ້ານກີບແມ່ນບໍ່? ໂດຍ ໂດຍ ຈະນັບເບິ່ງດູ ປະໄວ້ນຳເຈົ້າ ເປັນເງິນບາດມັນເທົ່າໃດກໍອັນນັ້ນ ນັບ ເພິ່ນເອົາເປັນເງິນກີບແຫຼະເນາະ. ເອົາເປັນ ພັນກວ່າບາດ ພັນກວ່າບາດ ກໍຊິ 1,000 ກວ່າບາດ ແມ່ນ ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໄດ້ໄໝ? ບາງທີເຮົາໂພດ ໂດຍ ເຈັດ ແສນ 500 ກະແສນປາຍ ເອົາໄວ້ ເອົາໄວ້ນຳເຈົ້າ ມັນບໍ່ແມ່ນຫຍັງດອກ ມີແຕ່ໂທບອກວ່າເວລາເພິ່ນມາ ອັນນີ້ຂ້ອຍໃຫ້ເຈົ້າຕິດໂຕ ເຈົ້າເຂົ້າໃຈຕິ? ບໍ່ຕ້ອງເອົາໄປ ບໍ່ຕ້ອງເອົາໄປ ເກັບໃຫ້ ເກັບໄວ້ເດີ ເກັບໄວ້ ເປັນໜຶ່ງເຫຼົ້າຢາ ເຊົາແລ້ວເນາະ ຈະໝູ່ມາເອົາບໍ່ໄປ ກິນເຫຼົ້າບໍ່ໄດ້ເດ້ ຄືເຂົາວ່າ ໂອ້ ໄດ້ເຮືອນງາມແລ້ວຂີ້ຄຸຍຈ້າ ອ້າວ ເນາະ ເລີ່ມແຕ່ມື້ນີ້ ມື້ຕໍ່ໄປບໍ່ຮູ້ວ່າ ເອົາໄວ້ຕິດ ແຕ່ນີ້ຕໍ່ໄປລະເປັນ ປ່ຽນແປງເບິ່ງພໍ່ເດີລູກເດີ ແມ່ນບໍ່ລະ? ແມ່ກໍຊິພິຈາລະນາເບິ່ງພວກເຈົ້າ ຄັນວ່າແນວໃດກໍໃຫ້ທ້າວແສນມາຈອບ ແຕ່ລະເດືອນຫັ້ນນາ ແມ່ນບໍ່ລະ? ມາຈອບເບິ່ງ ແມ່ນບໍ່ລະ? ມາຈອບເບິ່ງຫຍັງ? ເຂົ້າເບິດລະບໍ່? ແມ່ນບໍ່ລະ? ເປັນຫ່ວງພວກເຈົ້າຢູ່ໃດ໋ ຄັນວ່າເປັນຈັ່ງຊີ້ກໍໄດ້ ແມ່ນບໍ່ລະ? ສາທຸແລ້ວ ເປັນຫຍັງເຮົາກໍຫາໄປເນາະ ຫາຢູ່ກິນໄປແບບບ້ານເຮົານີ້ແຫຼະ ຫາຢູ່ຫາກິນໄປຫັ້ນແຫຼະ ແນວຢູ່ແນວກິນ ແມ່ນບໍ່ລະເນາະ? ເຂົ້ານ້ຳມັນກໍຊ່ອຍແລ້ວເດ້ ຫາຢູ່ຫາກິນນີ້ແຫຼະບໍ່ເປັນ ມີແຕ່ພໍ່ ກໍຕ້ອງໃຫ້ເພິ່ນໄປແລ້ວບໍ່ເນາະ? ນີ້ລູກຊິໄປກໍຊິໄປຫ້າມບໍ່ໄດ້ເດ້ປະຕູ ຫາຢູ່ຫາກິນບໍ່ເປັນ ມັນກໍຫາບໍ່ໄດ້ເທື່ອແລ້ວເນາະ ຂັບລົດບໍ່ ເອົາລູກເອົາເມຍໄປເດີຊະເນາະ ແມ່ນ ແຕ່ຕະຫຼາດກໍຜູ້ຍິງຊິບໍ່ມາແວ່ ມັນເປັນຕົວ ຕ້ອງລ້ຽງ ຫາຢູ່ຫາກິນເປັນນຳເດ້ ຫາຢູ່ຫາກິນໃຫ້ມັນເປັນ ແມ່ບອກເຈົ້າຫັ້ນນະ ເຂົາຈຶ່ງມາຝາກຊີວິດໄວ້ນຳເຈົ້າ ຊ່ອຍຕົວເອງໃຫ້ໄດ້ ເຮັດກິນ ບໍ່ເປັນອີກ ໃຫ້ໄປເຮັດກິນໃຫ້ພໍ່ບໍ່ກິນຊ້ຳ ໂອ້ຍ ຕົ້ມໝີ່ຕົ້ມໄຂ່ເນາະ ງ່າຍເນາະ ເປັນ ຕ້ອງເຮັດ ກິນກໍບໍ່ເປັນ ແປ້ງນົວກໍບໍ່ໃສ່ ບໍ່ຕ້ອງກິນດອກ ແປ້ງນົວນັ້ນບໍ່ດີ. ບໍ່ແມ່ນເວົ້າໃຫ້ເຈົ້າເດີ ສຳລັບຂ້ອຍແປ້ງນົວກໍບໍ່ກິນ. ເອົາຕາມນັ້ນແຫຼະລູກເອີຍ. ແມ່ຄິດວ່າຊິຢູ່ປະມານ 20 ນາທີ 20 ຫຍັງນີ້ນະ ເຮົາກໍມີທາງໄປທາງໄປ ແມ່ນບໍ່ລະ? ໂດຍ ມີແຕ່ເອົາ ເພາະວ່າເຮົາມີທາງໄປ ມີທາງໄປຕໍ່ອີກນະ ເພາະໄດ້ກັບລົງໄປອີກໄດ້ໄໝ? ໄດ້ກັບລົງໄປທາງເກົ່າ ທາງເກົ່າອີກ ແມ່ນ ຈັກຊົ່ວໂມງລູກ ກັບລົງໄປທາງເກົ່າ ຈົນໄດ້ກັບໝ່ອງລູກເຕີມນ້ຳມັນນັ້ນແຫຼະ ກັບໄປຫັ້ນແລ້ວກໍຊິມີທາງດຽວ ທີ່ລ້ຽວຊ້າຍ ເບິ່ງເນາະວ່າເຮົາຊິມີເວລາປະມານເທົ່າໃດ ເຮົາໄປຟ້າວດີກວ່າ ໂດຍ ເປັນຈັ່ງຊັ້ນ ຂໍໂທດນຳພວກລູກເດີ ໂດຍ ບໍ່ເປັນຫຍັງແມ່ ຟ້າວຟັງເອົາແທ້ເອົາວ່າ ເພາະວ່າເວລາເຮົາມັນຈຳກັດລູກ ໂດຍ ແມ່ ບໍ່ເປັນຫຍັງແມ່ ນັ້ນແຫຼະ ເຈົ້າເຂົ້າໃຈຕິ? ແມ່ນ ເອົາລະ ແຕ່ນີ້ຕໍ່ໄປປ່ຽນແປງເດີລູກເດີ ປ່ຽນແປງຕົວເອງ ແລະ ເບິ່ງແຍງພໍ່ແຫຼະ ພໍ່ບໍ່ມີໃຜໄດ້ ມີແຕ່ເຈົ້າຜູ້ດຽວໄດ໋ ກໍໃຊ້ແລ້ວ ຫາຫຍັງພໍໄດ້ມາກໍໃຫ້ມັນແຫຼະ ຫັງມີເນາະ ພໍກັນເວົ້າຂໍໂທດແລ້ວກໍມັນຊິຕາຍເນາະ ເອົ້າ ຄືວ່າຊັ້ນ ລູກມັນບໍ່ຄິດ ນະ ຕູ້ໂຈຍ ເຈົ້າເບິ່ງໜ້າຂ້ອຍນີ້ ຟັງ ເຈົ້າບໍ່ຕາຍດອກ ເພາະວ່າຫຍັງ? ມີເຂົ້າກິນແລ້ວບໍ່ຕາຍຄົນເຮົາ ແມ່ນບໍ່? ແມ່ນ ຄັນມີເຂົ້າກິນແລ້ວບໍ່ຕາຍ ເຊື່ອຂ້ອຍດີ ບໍ່ໄດ້ກິນເຂົ້າ ເບິ່ງແລ້ວທຸກນະ ທຸກຕຳຈົນເບື່ອເລີຍ ຂ້ອຍມັກເວົ້າຕະຫຼົກເດ້ ເຈົ້າຢ່າດ່າຂ້ອຍເດີ ເອົາ ອັນ ເວົ້າເວີຍ ອັນ ແຄປ ຖ່າຍຮູບໄວ້ກ່ອນ ຖ່າຍ ແຄປຮູບໄວ້ແດ່ ເອົາມາແຄປຮູບ ຜູ້ໃດຊິມາຖ່າຍ ມານັ່ງເຮືອນຂ້ອຍນີ້ ນັ່ງນີ້ ເອົາພາບຄວາມຊົງຈຳໄວ້ ແມ່ນບໍ່ລະ? ດຽວ ຈະໄດ້ ໜຶ່ງ ສອງ ໂອເຄ ໄດ້ແລ້ວ ໂອເຄເນາະ ມີແຕ່ເຮົາເອົາເຂົ້າ ເອົາເຂົ້າໃຫ້ລາວ ໂດຍ ເດີ ຂ້ອຍເອົາເຂົ້າມາຕ້ອນເຈົ້າ ໄປນ້ອງ ໄປຍໍເຂົ້າໄປ ແລ້ວກໍແນວຢູ່ແນວກິນນຳ ໂດຍ ເອົາໄປ ຈົມໃສ່ເດີລູກ ຕາມນັ້ນແຫຼະ ເພາະວ່າເຮົາໄປແລ້ວ ຈະໄດ້ວ່າເຊັນ ຮະ ເອົາສອບໜຶ່ງບໍ່? ໄດ້ ເອົາສອບໜຶ່ງ ເອົາ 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 ເອົາລົງໃສ່ ໄປກໍໄດ້ ນີ້ກໍລົງເຫາະ? ໂດຍ ໂອ້ຍ ໃຫ້ ທຳທ່າບໍ່? ໂອ້ຍ ຊິໃຫ້ເຮົາໄປລອງໂຍກນະ ໂຍກຈັ່ງໃດ? ແທ້ໆ ໂອ້ ສຸດຍອດເລີຍ ລອງມື ສູບນ້ຳບໍ່? ໜັກຢູ່ເດ້ລະ ເອົາໂຍກ ໂຍກເລີຍ ໂຍກເບິດເລີຍເດ້ ເອີ ເວລາຊິໂຍກ ສູບນ້ຳ ໂອ້ ລອງໜີບມືໄດ້ແບບ ໂອ້ ໂອເຄ ໂອເຄເນາະ ສູບນ້ຳເລີຍ ເຮົາຕ້ອງຮຽນໄວ້ ເຮົາມາຂະໜາດເຮົາກໍເຮັດທຸກຄົນເລີຍເດ້ ທຸກຄົນຍັງແຕ່ເຈົ້າ ໄປແລ້ວວ່າຫ້ອງນ້ຳ ໄປເລີຍ ໄປເຂົ້າໄປ ໂອ້ຍ ແຕ່ກັບໄປທາງເກົ່າ ຄັນບໍ່ສະອາດບໍ່ໄດ້ເດ້ ເຊເບິ່ງຢູ່ເນາະ ມີຄົນເຂົ້າຢູ່ ດີໃຈບໍ່ຕູ້? ດີໃຈ ດີໃຈເລີຍ ແຕ່ກ່ອນນີ້ກໍບໍ່ເຫັນ ຂ້າຕາເຫັນໄດ້ໄປທຸກທີ່ ໄປເລີຍເນາະບາດນີ້ ແຕ່ກ່ອນນີ້ກໍບໍ່ຄ່ອຍໄດ້ໄປ ແຕ່ກ່ອນນີ້ບໍ່ເຫັນຮຸ່ງ ມັນຈະຢູ່ແຕ່ເຮືອນ ມີແຕ່ລູກເຕົ້າໄດ້ຫາມາສູ່ກິນກໍໄດ້ ກິນກໍໄດ້ ເພິ່ນບໍ່ໄດ້ຢູ່ ຈອຍ ແມ່ວ່າຄືຈອຍ ໄປຈອຍຍ່າງ ກໍຄືວ່າບໍ່ເຫັນນີ້ ຈັກຊິເຮັດຈັ່ງໃດໄດ້ນຳປະຕູເນາະ ໂອ້ຍ ຕາຍໂລດ ແລ້ວພໍ່ວ່າ ໄດ້ເຮືອນເວລາກໍຕາບອດຢູ່ຫັ້ນ ເອົາຕາແຈ້ງດີກວ່າເລີຍວ່າ ແລ້ວໄດ້ຍ້ອນເພື່ອນແລ້ວ ໂດຍ ທາງແມ່ເພິ່ນມາຢ້ຽມມາຢາມມື້ນີ້ ຍັງ ກິນແລ້ວຈະໄດ້ໜ່ວຍແລ້ວ. ຕິດກິນແລ້ວ ຖ້າເບິ່ງຍັງບໍ່ສຸກຫວານ. ໂອ້ ມັນຍັງບໍ່ໄດ້ຊ່ຳນີ້ນະ. ໂອ້ຍ ໄດ້ຢູ່ນີ້ພຸ້ນ. ພີ່ນ້ອງເອີຍເນາະ. ເອົາເຂົ້າລົງໃຫ້ລາວລູກ ເອົາເຂົ້າ ລົງແລ້ວແມ່ ລົງແລ້ວຫວາ? ໂດຍ ລົງແລ້ວ. ເອົາລົງແລ້ວ ລົງແລ້ວກໍຊິໄດ້ໄປສ່ອງເບິ່ງ ລືມ ໄປສຳຫຼວດເບິ່ງກ່ອນເນາະ. ສະອາດຢູ່ບໍ່? ໂອ້ ເຮັດງາມຢູ່ ເຮັດງາມຢູ່. ບາງຄັ້ງຈະນອນລຸ່ມບໍ່? ໂດຍ. ບາງຄັ້ງນອນຕຽງ. ໂດຍ. ບໍ່ໄດ້ມີຜູ້ສາວມານອນນຳຕິ? ບໍ່. ເຈົ້າວ່າເຊື່ອງໄວ້ບໍ່ຈັກນີ້ບໍ່ຕຸ? ຮະ? ເຈົ້າວ່າເຊື່ອງໄວ້ບໍ່ຈັກບໍ່? ມີສອງເທື່ອ ມີສອງເທື່ອ ບໍ່ແມ່ນເອົາຜູ້ສາວມານອນນຳຕິ? ບໍ່. ບໍ່ຕົວະບໍ່? ບໍ່. ເປີດອັນແວ່ນຕາອອກເບິ່ງດູ ຕົວະຫຼືບໍ່ຕົວະ ຂ້ອຍຊິເບິ່ງສາຍຕາ. ຕົວະບໍ່ຫຼືບໍ່ຕົວະນີ້? ບໍ່. ຕົວະແລ້ວ ຕົວະແລ້ວ. ຕາເຈົ້າເຫັນດີຢູ່ຕິ? ໂດຍ. ໂອເຄ ເຫັນດີແລ້ວກໍດີ. ແຕ່ວ່າຕ້ອງໄດ້ໃສ່ແວ່ນກັນແດດຕະຫຼອດ. ໂດຍ. ກະແຈເຫ່ຍແລ້ວ. ຍັງບໍ່ໄດ້ອັນນັ້ນວ່າຕົວ ສາຍໂສດຂອງວາວ ຂອງພໍ່ວາວ ກໍໂອເຄຢູ່. ຕາມນັ້ນລະເນາະ. ໂດຍ. ພາສາບ້ານເຮົານີ້ແຫຼະ ພະຍາຍາມເຮັດໃຫ້ມັນສະອາດສະອ້ານ. ໂດຍ. ຢູ່ນຳແມ່ເນາະ. ເຫັນບໍ່? ຄືແມ່ວ່າຫັ້ນລະ ບໍ່ມີ ທາງເນາະ ຖ້າວ່າບໍ່ໄດ້ໄປທາງໃດກໍນີ້ແຫຼະ ທາງຫຍ້າທາງຕອງໃຫ້ມັນແປນ. ຖ້າເຮົາບໍ່ເຮັດ ບໍ່ມີໃຜເຮັດມາເຮັດໃຫ້ເຮົາເດ້. ວ່າແມ່ນອີ່ຫຼີນີ້ແຫຼະເນາະ. ແມ່ນ. ບໍ່ແມ່ນຊິຖ້າ ຊິຖ້າໃຫ້ຄົນມາບອກຈຶ່ງເຮັດ ມັນກໍບໍ່ແມ່ນເດ້. ຕ້ອງເຮັດ ເຮົາຕ້ອງເບິ່ງ. ແມ່ນ ເຮົາຕ້ອງເບິ່ງວ່າມັນຮົກມັນຫຍັງ ເຮົາກໍມ້ຽນ. ໜ້າບ້ານໜ້າຊ່ອງເຮົານີ້ນະ ບໍ່ໃຫ້ມັນມີຫຍ້າລູກເອີຍ. ມື້ເຊົ້ານີ້ກໍເສຍຢູ່. ເສຍຢູ່ບໍ່? ແຕ່ລະມື້ພາກັນເສຍ. ພໍໃຈບໍ່? ແມ່ມາແລ້ວເຈົ້າຍັງຢູ່ຊີ້ບໍ່ ວ່າບໍ່ໄດ້. ໂອ້ຍ ຫາກໍເສຍແລ້ວ. ແມ່ນວ່າຊິເສຍແຕ່ມື້ແມ່ມາໄດ້ເນາະ. ຕ້ອງໄດ້ເສຍຕະຫຼອດໄດ້ບໍ່? ເອົາປະມານນັ້ນແຫຼະ. ນີ້ເດ້ແມ່ ວ່າເພິ່ນເວົ້ານະ. ໄຟຫັ້ນນະ. ນີ້ ກະດານນີ້ເດ້ແມ່. ໂອ້ ຕົວນີ້ແຫຼະ ເຂົາຈະມາໃສ່ເນາະ. ເວລາມັນຊ້ອນແລ້ວຫຍັງ ມັນຊິຕັດ ມັນຊິຕັດປັບລົງບໍ່? ມັນຊິຕັດ. ຕົວນີ້ແຫຼະ ສ່ວນຫຼາຍເພິ່ນກໍຊິໄປໃສ່ ແຕ່ລະເຮືອນນະ ເພິ່ນຊິໃສ່ໃຫ້ໂລດ. ໃສ່ໃຫ້ເອງໂລດ. ແມ່ນ. ໂອ້ ເຮົາບໍ່ມີເງິນຈ່າຍ ເພິ່ນກໍໃສ່ໃຫ້ກ່ອນຊີ້ນະ. ຂອງເຮງເພິ່ນກໍຍັງຫ້ອຍເນາະ ຂອງເຮງ ຂອງເຮງກໍຍັງຫ້ອຍເດ້ ຂອງເຮງຫັ້ນນະ. ເງິນຫັ້ນເອົາອອກລະ ຂອງເຮງນະ ເອົາແຕ່ຂອງຫ້ອຍມ້ຽນ. ຕາມນັ້ນແຫຼະ. ໂດຍ. ຄືວ່າກັນແຫຼະ. ເດີນທາງບໍ່ແມ່ນບັດນີ້? ເດີນທາງເດ້ລູກ. ນຳກົ້ນລູກໄປໄດ້ບັດນີ້. ໂດຍ. ຊິພາໄປໃສກໍໄປເລີຍບັດນີ້ນະ. ປ້າຈະມີແຕ່ວ່າຊິໄປ ໄປຫາເຖົ້າສວນ ໄປຫາບ່າວສວນ ໂດຍແມ່ເນາະ. ໄປຫາບ່າວສວນກ່ອນ ແລ້ວກໍເຮົາຫາບ່າວສວນແລ້ວ ເຮົາກໍກັບມາຫາສາວນວນ. ສາວນວນ ຢູ່ໃກ້ໆກັນຫັ້ນຕິ. ໂດຍ. ແຕ່ວ່າຊິຢູ່ໄລຍະທາງມາ ຄົນລະບ້ານ ແຕ່ວ່າເຮົາຊິໄປຫາບ່າວສວນກ່ອນ. ແມ່ນ. ເອົາຕາມນັ້ນແຫຼະລູກ. ໂດຍ ໂດຍນະ. ຖ້າວ່າມັນຄ່ຳ ເຮົາກໍບໍ່ຮູ້ເນາະ ຄັນມັນຄ່ຳແລ້ວເຮົາຈຶ່ງວ່າກັນ. ຈັກໂມງກ່ອນ ຈັກໂມງກ່ອນ ເບິ່ງກ່ອນຕອນນີ້. ມັນຄ່ຳກໍແມ່ນວ່າແມ່ຊິໄປທາງໃໝ່ລະ. ທັນຢູ່ແມ່. ທັນຢູ່ບໍ່? ທັນຢູ່ແມ່. ທັນຢູ່ບໍ່? ທັນ ທັນ. ໂອເຄ ເອົາທັນແລ້ວກໍໄປລູກເອີຍ. ຕາມນັ້ນແຫຼະ. ແຕ່ວ່າອັນກິນ ສົມມຸດວ່າຕອນທ່ຽງຕອນຫຍັງນີ້ໄດ້ແມ່? ລູກຊິໄປແວ່ທາງໃດກໍແມ່ກໍຊິນຳກົ້ນໄປ. ອໍ ບ່ອນຮ້ານອາຫານ ຮ້ານແບບໃດກໍໄດ້ບໍ່ແມ່? ດີໆເດ້ຫັ້ນນະລູກ. ອໍ ກໍຊິວ່າ ໂດຍ ໂດຍ ໂດຍ. ລູກຊາຍແມ່. ສັນຍານໄດ້ເນາະ. ໂອເຄ ມີແຕ່ວ່າເຮົາຈະຕຽມເດີນທາງກ່ອນເນາະ. ພີ່ນ້ອງເອີຍ ເອົາເດີນ້ອງເດີ. ໂດຍ ໂດຍ. ເອົາ ເປັນຄົນດີຄືທາງແມ່ເພິ່ນວ່າແຫຼະເດີ ປັບປຸງຕົວເອງຫັ້ນແຫຼະ ມີຫຍັງເຮັດກໍເຮັດໄປ ຊ່ວຍພໍ່ຊ່ວຍແມ່ ອັນຊ່ອຍພໍ່ ແລະ ຊ່ວຍຊູພໍ່ ແລະ ມີຫຍັງກໍຫາຢູ່ຫາກິນໄປ. ຄືທາງແມ່ເພິ່ນບອກຫັ້ນແຫຼະເດີ ຄືທາງແມ່ເພິ່ນບອກແຫຼະ ມີຫຍັງກໍອັນ ມາແຕ່ອາເມລິກາພຸ້ນເດ້. ແນັດແມ່ເອົາມາແຕ່ອາເມລິກາພຸ້ນເດ້ນີ້ ແນັດຕົວນີ້ນີ້. ໂດຍ. ແມ່ບໍ່ໄດ້ໃຊ້ແນັດລາວເຮົາເດ້. ແນັດເອົາມາແຕ່ເມືອງນອກພຸ້ນເດ້ນີ້. ໂອ້ ຊິຂຶ້ນພູລົງຫ້ວຍກໍໃຊ້ໄດ້. ໄດ້ເບິດເລີຍ. ໄດ້ເບິດເລີຍ. ແມ່ຊິໝຸ່ນເຂົ້າ ຕັດເລີຍເຮົາເນາະ ເຮົາມານີ້ບໍ່ໄດ້ເລີຍເຮົາເນາະ. ບໍ່ ບໍ່ໄດ້ເລີຍ. ບໍ່ໄດ້ ຍາກ. ແນັດແມ່ມັນນັ້ນເອົາມາ ຊ່າງວ່າໃຊ່ໄໝ? ແມ່ຈ່າຍພິເສດ ຄືສົມມຸດວ່າແມ່ຊິໄປທ່ອງທ່ຽວປະເທດນອກຫັ້ນນະ ຫຼືວ່າລາວໄທຢູ່ໃສກໍຕາມ ບໍ່ໄດ້ ກໍທົ່ວໂລກນີ້ຄື ແມ່ກໍຈ່າຍແບບວ່າ ພາສາອັງກິດເຂົາເຈົ້າເອີ້ນ international international ໂທລະສັບເຮົານີ້ນະ ເຮົາຈ່າຍແບບ international ເຂົ້າໄປລະ ເຮົາຈ່າຍເພີ່ມວ່າຊັ້ນຊະ. ບໍ່ຕ້ອງຄິດວ່າມາປະເທດນີ້ຊິເສຍເງິນເນັດ. ບໍ່ ແມ່ບໍ່ເອົາ ແມ່ບໍ່ເອົາ ແມ່ບໍ່ເອົາເນັດບ້ານເຮົາ ເນັດບ້ານເຮົາໃຊ້ບໍ່ໄດ້. ຄືວ່າໄປໄທນີ້ເຮົາກໍຕ້ອງໃຊ້ເງິນເນາະ. ຈ່າຍພິເສດໃຫ້ເຈົ້າ. ດີແທ້ເນາະ. ເຮົາເມືອລະເຮົາກະ ເຮົາໂທໃສກໍໄດ້ ເບີໂທຊື່ໄປອາເມລິກາເລີຍກໍໄດ້. ໂອ້ ເປັນຈັ່ງຊັ້ນ. ໂດຍ. ແມ່ເຮັດແບບຊີ້ຕະຫຼອດ. ຄັນຊັ້ນມັນກໍຕິດຕໍ່ຫາກັນບໍ່ໄດ້ ໃສ່ບໍ່ໄດ້ ກໍແບບວ່າເປັນໄປບໍ່ໄດ້ນັ້ນ. ໂດຍ ໂດຍ ເອົາຕາມນັ້ນເດີຫຼານເດີ ເດີ ແມ່ວ່າຫັ້ນແຫຼະ. ໂດຍ ໂດຍ ມາຈັບມື ຈັບມືເຊັນສັນຍາ ເປັນຄົນດີ. ເອົາ ເຈົ້າກໍໄດ້ຈັບມືເດີ ມີແຮງ. ຍົກກ່ອງນ້ຳຂຶ້ນ ປ້າຍົກໄມ່ຂຶ້ນເລີຍ ຍົກກ່ອງນ້ຳຂຶ້ນ. ຫຼານ ຫຼານ ຄົນໄທ ຫຼານຄົນໄທ ມາຈາກໄທ ມາຈາກໄທ. ເອົາໄປໄດ້ບາດນີ້. ໂດຍ ໂດຍ ຈັກປີຈະໄດ້ເຫັນກັນກໍບໍ່ຮູ້ເດ້ຕູ້ ເດີ ຍັງບໍ່ຮູ້ວ່າເຮົາຈັກປີເຮົາຈຶ່ງຊິໄດ້ມາເຫັນໜ້າກັນ ແມ່ນບໍ່? ເຈົ້າຊິວ່າມາເວ ເຈົ້າກໍຢູ່ດີມີແຮງເດີ ມີຫຍັງກໍໂທຫາຜູ້ນີ້ ໂອເຄ ພວກເຈົ້າໂທຫາຂ້ອຍບໍ່ໄດ້ແລ້ວ ເພາະວ່າໂທລະສັບເພິ່ນຕົກນ້ຳ ກໍຊິວ່າ ໂດຍ ໂດຍ ວ່າກັນ ເອົາຕາມນີ້ແຫຼະ. ຂໍຍັງໃຊ້ໂທລະສັບຕົວນີ້ແຫຼະ. ໂດຍ ໂດຍ ໂອເຄເດີ ປະຕູເດີ ໄປບັດນີ້ເນາະ ໂດຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍອອກຈາກເຮືອນຂອງປະຕູໂຈຍແລ້ວ ພີ່ນ້ອງ ມຸ່ງໜ້າກັບຄືນ ພີ່ນ້ອງເອີຍເນາະ. ໄປດ່ວນມາດ່ວນນະນີ້ ໄປດ່ວນມາດ່ວນອີ່ຫຼີເດ້. ໄປບ້ານອັນບ່າວສວນຕໍ່ບັດນີ້ ພີ່ນ້ອງເອີຍເນາະ. ກະລະຫວ່າງທາງກະແມ່ນກັບໄປພຸ້ນແຫຼະ ພີ່ນ້ອງເອີຍ ຈັກຊິຮອດຈັກໂມງແລ້ວເນາະ ເບິ່ງນຳກັນ ຕິດຕາມເບິ່ງນຳກັນເດີ ພີ່ນ້ອງເດີ. ເອົາ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ສຳລັບມື້ນີ້ກໍຊິໄດ້ລ່ຳລາໄປກ່ອນ ແລ້ວກໍຂອບຄຸນຂອບຄຸນທາງແມ່ເພັດເນາະ ເພິ່ນມາຢ້ຽມມາຢາມທາງນ້ອງສາຍຝົນກັບພໍ່ຕູ້ໂຈຍ ເຖິງໝ່ອງເຖິງບ່ອນ ພີ່ນ້ອງເນາະ ຜູ້ເພິ່ນເຮັດເພິ່ນສ້າງເຮືອນສ້າງຊານໃຫ້ ພີ່ນ້ອງເອີຍ ຜູ້ມີພະຄຸນເນາະ. ກໍຂອບມຸກຂອບໃຈ ຂອບຄຸນຂອບຄຸນທາງແມ່ຫຼາຍໆເດີເນາະ. ພີ່ນ້ອງເອີຍ ເອົາ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ສະບາຍດີ.